ຈີນເຊົ່າທີ່ດິນຢູ່ປະເທດເພື່ອນບ້ານລາວ ເພື່ອສ້າງນະລົກການພະນັນ, ຊຶ່ງວ່າຢູ່ໃນບ້ານໂຕເອງຖືກເກີນຫ້າມ. ການພະນັນຢູ່ໃນລາວກໍຖືກເກີນຫ້າມເໝືອນກັນ, ແຕ່ບໍ່ເປັນຫຍັງ. ລາສເວກັສຂອງອາຊີນີ້ຈະຕ້ອນຮັບນັກທ່ອງທ່ຽວທີ່ມາຈາກທຸກໆບ່ອນຢູ່ໃນຂົງເຂດນີ້. ກົດການຫຼິ້ນຢູ່ໃນເຂດເສດຖະກິດພິເສດແມ່ນນັກລົງທຶນຈີນເປັນຜູ້ກຳນົດ. ນີ້ແມ່ນຮູບແບບໃໝ່ຂອງການລ່າຫົວເມືອງຂຶ້ນ, ຊຶ່ງນໍແບີດ ລືເບີດ ໄດ້ໄປພົບເຫັນຢູ່ໃນຂົງເຂດລະຫວ່າງລາວ, ຈີນ ແລະ ໄທ. ແມ່ນ້ຳຂອງຢູ່ທີ່ສາມຫຼ່ຽມທອງຄຳ, ບ່ອນທີ່ມີຊື່ສຽງໂດ່ງດັງຢູ່ຕະຫຼອດມາ ແລະ ເປັນບ່ອນທີ່ພວກຂຸນເສິກ ແລະ ພໍ່ຄ້າຢາຝິ່ນມັກມາຊອກຫາໂຊກກັນ. ນີ້ແມ່ນກຸ່ມນັກທ່ອງທ່ຽວຊາວໄທ ກຳລັງຂີ່ເຮືອຂ້າມແມ່ນ້ຳຂອງ, ຊຶ່ງໃຊ້ເວລາບໍ່ພໍເທົ່າໃດນາທີ. ເປົ້າໝາຍຂອງເຂົາເຈົ້າແມ່ນຝັ່ງລາວ, ເພາະວ່າຢູ່ທີ່ນັ້ນມີສະເໜ່ດຶງດູດການທ່ອງທ່ຽວໃໝ່, ນັ້ນກໍຄືກາຊິໂນທີ່ມີທາດອູກສີຄຳ. ຄົນງານຈີນກຳລັງເຮັດວຽກຢູ່ແຄມຝັ່ງເດີ່ນຫຼິ້ນ, ຊຶ່ງມີຄວາມຍາວເປັນກິໂລແມັດ. ຢູ່ທາງເບື້ອງຫຼັງນັ້ນແມ່ນເຂດເສດຖະກິດພິເສດ, ຊຶ່ງຢູ່ໃນກຳມືຂອງຈີນ. ກຸ່ມນັກທ່ອງທ່ຽວໄທໄດ້ເຂົ້າມາຈອດຝັ່ງ ແລະ ມຸ່ງໜ້າໄປຫາເມືອງສະຫວັນຂອງການພະນັນ, ໂດຍເດີນຜ່ານແປ່ນໄມ້ທີ່ສັ່ນຄອນແຄນ. ແຕ່ວ່າບັນດາທ່ານເຖົ້າແກ່ເຫຼົ່ານີ້ບໍ່ໄດ້ສົນໃຈເລີຍ, ເພາະວ່າຢູ່ທີ່ນີ້ເຂົາເຈົ້າສາມາດທຳໄດ້ທຸກຢ່າງ, ຊຶ່ງວ່າຢູ່ໃນບ້ານຕົວເອງຖືກເກີນຫ້າມ, ເຊັ່ນ ຣູເລັດ, ບັກຄາຣາ, ແບລັກແຈັກ. ປາສະຈາກຄົນຈີນທີ່ຕິດຕາມແລ້ວ, ພວກເຮົາກໍບໍ່ສາມາດຖ່າຍທຳໄດ້. ຊຶ່ງຜູ້ກ່ຽວຂີ່ລົດຈິບຄັນໃຫຍ່ມາຮັບເອົາພວກເຮົາ. ຊາວຢາວເຮັດວຽກໃຫ້ນັກລົງທຶນຈີນລາຍໃຫຍ່ ແລະ ຢູ່ລາວມາໄດ້ 4 ປີແລ້ວ. ຕອນທີ່ເຂົ້າມາຮອດນີ້ທຳອິດ, ຢູ່ທີ່ນີ້ມີແຕ່ທົ່ງນາຈຳນວນໜຶ່ງ ແລະ ເຕັມໄປດ້ວຍປ່າຕຶກດົງໜາ, ຜີບໍ່ທ່ອງຄົນບໍ່ທ່ຽວ. ດຽວນີ້ມີຖະໜົນທີ່ກວ້າງໃຫຍ່ເນັ່ງຜ່ານທິວທັດ. ຖະໜົນຢາກໃຫຍ່ຈັກໜ້ອຍ ແລະ ບໍ່ມີລົດແລ່ນຫຼາຍ, ແຕ່ວ່າຖະໜົນນີ້ແມ່ນສ້າງໄວ້ເພື່ອອະນາຄົດ, ເພາະຈະມີຄົນມາຢູ່ເຖິງ 150 ຫາ 200 ພັນຄົນ. ອີງຕາມທາງການແລ້ວ ແມ່ນພວກເຮົາຍັງຢູ່ໃນລາວ, ແຕ່ຕົວຈິງແລ້ວ ຢູ່ໃນເຂດເສດຖະກິດພິເສດນີ້ແມ່ນຄົນຈີນເປັນຜູ້ມີອຳນາດ. ແທນທີ່ຈະແມ່ນທົ່ງນາ, ແຕ່ພັດແມ່ນສິລະປະທີ່ໄຮ້ຄຸນຄ່າຂະໜາດໃຫຍ່. ຜູ້ຕິດຕາມພາພວກເຮົາໄປເລາະເບິ່ງໂຮງການພະນັນ. ລາວເວົ້າວ່າ, ນັບແຕ່ນີ້ຕໍ່ໄປ, ກະໂຈມຫົວນີ້ແມ່ນສັນຍາລັກໃໝ່. ພວກເຮົາໄດ້ມີໂອກາດເຂົ້າໄປເບິ່ງທາງໃນຂອງທາງເຂົ້າໂຮງການພະນັນ. ຮູບປັ້ນພະເຈົ້າທີ່ເຮັດດ້ວຍຫີນອ່ອນຈະນຳເອົາໂຊກມາໃຫ້. ໃນໄລຍະຕໍ່ໄປ 99 ປີ, ດິນນີ້ຈະຂຶ້ນກັບນັກລົງທຶນຈີນ. ພວກເຂົາຢາກຈະຫັນປ່ຽນສາມຫຼ່ຽມທອງຄຳໃຫ້ກາຍເປັນເມກຄາຂອງນັກຫຼິ້ນການພະນັນ. ລັດຖະບານລາວຈະມີສ່ວນໄດ້ຮັບຈາກຜົນກຳໄລໜ້ອຍທີ່ສຸດ ແລະ ກໍຈະບໍ່ເຂົ້າໄປຫຍຸ້ງກ່ຽວໃນທີ່ນີ້ເລີຍ. ກົດລະບຽບຢູ່ໃນຂົງເຂດເສດຖະກິດພິເສດນີ້ແມ່ນຄົນຈີນຊື່ວ່າ ຊາວວີ ເປັນຜູ້ກຳນົດ, ຊຶ່ງຜູ້ກ່ຽວແມ່ນຫົວໜ້າຂອງກຸ່ມນັກລົງທຶນ ແລະ ເປັນເພື່ອນທີ່ດີຂອງວົງການໜັງລາວ. ລາວເວົ້າວ່າ, ປະທານປະເທດ ແລະ ນາຍົກລາວກໍທ່ຽວມາຢ້ຽມຢາມທີ່ນີ້ເລື້ອຍໆ. ລາວເອງກໍມີແຜນການໃຫຍ່ສຳລັບເມືອງຂອງລາວເອງ, ເຊັ່ນ ສ້າງເດີ່ນຍົນ, ເດີ່ນຕີກອຟ, ຂະຫຍາຍໂຮງການພະນັນ ແລະ ໂຮງແຮມ, ຈົນກະທັ່ງຈະສ້າງເຮືອນຄົນຊະລາເພື່ອຕ້ອນຮັບຄົນເຖົ້າທີ່ມັກຫຼິ້ນການພະນັນ. ລາວເປັນປະເທດທີ່ທຸກຍາກ ແລະ ລ້າຫຼັງ. ພວກເຂົາເຈົ້າຕ້ອງການການລົງທຶນ ແລະ ການຊ່ວຍເຫຼືອຂອງພວກເຮົາ. ໃນນາມຄົນຈີນ, ຂ້ອຍເຫັນວ່າຂ້ອຍບໍ່ພຽງແຕ່ມາຫາເງິນຢູ່ທີ່ນີ້ເທົ່ານັ້ນ, ແຕ່ຍັງມາສ້າງຄວາມດີເພື່ອຊ່ວຍເຫຼືອຄົນລາວອີກດ້ວຍ. ນີ້ແມ່ນຟິມໂຄສະນາຂອງໂຮງຄາຊິໂນ. ມັນເປັນສະຫວັນຂອງຄົນຈີນທີ່ມັກຫຼິ້ນການພະນັນ. ຊາຍແດນກໍບໍ່ໄກໄປຈາກລາວ. ຢູ່ໃນເຂດເສດຖະກິດພິເສດນີ້, ນັກສ່ຽງການພະນັນສາມາດເຮັດໄດ້ທຸກຢ່າງ, ຊຶ່ງຢູ່ໃນບ້ານຕົວເອງຖືກເກີນຫ້າມ, ຕົວຢ່າງ ການຫຼິ້ນສ່ຽງໂຊກ, ແມ່ຈ້າງນາງເລງ ແລະ ອື່ນໆ. ແນ່ນອນແລ້ວ, ສິ່ງເຫຼົ່ານີ້ເຂົາເຈົ້າຈະບໍ່ໃຫ້ພວກເຮົາເຫັນນຳ. ບໍ່ໄກໄປຈາກເຂດເສດຖະກິດພິເສດ, ພວກເຮົາໄດ້ໄປພົບພໍ້ບ້ານເກົ່າສຸດທ້າຍ, ຊຶ່ງການໄປຄັ້ງນີ້ແມ່ນປາສະຈາກຄົນຕິດຕາມ ແລະ ໄດ້ໄປພົບກັບຊາວນາຊື່ລຸງດານ້ອຍ. 120 ຄອບຄົວດຳລົງຊີວິດຢູ່ທີ່ນີ້, ແຕ່ອີກບໍ່ເຫິງເຂົາເຈົ້າກໍຈະຕ້ອງຫຼີກບ່ອນໃຫ້ໂຮງແຮມຫ້າດາວ. ພໍ່ນາຢ້ານຈະຖືກໄລ່ໜີຄືກັບຄົນອື່ນໆ ໂດຍທີ່ບໍ່ໄດ້ຮັບຄ່າຊົດເຊີຍທີ່ເໝາະສົມ. ການຕໍ່ສູ້ກັບພວກທີ່ມີອິດທິພົນຈາກມືຈີນ, ລາວໄດ້ຍອມໄປແຕ່ເຫິງນານແລ້ວ. ລັດຖະບານໄດ້ສັນຍາວ່າຈະຮັກສາເອກະລັກຂອງລາວໄວ້, ແຕ່ບໍ່ເຫັນແມ່ນແຕ່ໜ້ອຍດຽວເລີຍ. ກົດທຸກໆອັນແມ່ນຄົນຈີນເປັນຜູ້ກຳນົດ. ຜູ້ນຳຂອງພວກເຮົາບໍ່ເຫັນໃຜມາດູແລ ແລະ ເບິ່ງບ້ານນີ້ເລີຍ. ເຮືອນຂອງລາວທີ່ມີຕົ້ນໝາກລິ້ນຈີ່ ແລະ ໝາກມ່ວງກໍຈະກາຍເປັນອະດີດໄປ. ສ່ວນລູກຊາຍຂອງລາວກໍຖາມຕົວເອງວ່າ ພວກລູກຫຼານຄວນຈະຮຽນພາສາຈີນຫຼືບໍ່? ຢູ່ອ້ອມແອ້ມແຖວນີ້ຖືກປ່ຽນໄປໝົດແລ້ວ. ບໍ່ຮູ້ສຶກວ່າເປັນເມືອງລາວອີກແລ້ວ. ມັນກາຍເປັນເມືອງຈີນໄປແລ້ວ. Das Fürstliche gar nicht mehr an wie Laos. Das ist ແລະ ອະນາຄົດຂອງເຂົາເຈົ້າຈະເປັນແບບນີ້. ບ້ານຈັດສັນໃໝ່ທີ່ຢູ່ຂ້າງເຂດເສດຖະກິດພິເສດ, ຊຶ່ງອອກແບບ ແລະ ສ້າງໂດຍຄົນຈີນ, ຮ້ອງກັນວ່າ New Village ຫຼືວ່າບ້ານໃໝ່. 120 ຫຼັງຄາເຮືອນທີ່ເປັນສີເຫຼືອງ, ເຮືອນທີ່ສຳເລັດຮູບມາຈາກປຶ້ມຄູ່ມື. ແຕ່ວ່າການແລກປ່ຽນນີ້ສຳລັບລຸງດານ້ອຍ ແລະ ລູກຊາຍຂອງລາວບໍ່ໄດ້ມີຄວາມພໍໃຈເລີຍ. ແຕ່ລະເຮືອນຄືກັນໝົດ, ດິນແຕ່ລະຕອນກວ້າງໃຫຍ່ສ່ຳກັນ. ພວກເຂົາຢາກສ້າງໃຫ້ພວກເຮົາເປັນສະເໜ່ດຶງດູດນັກທ່ອງທ່ຽວ. ຢູ່ທ່າມກາງບ້ານຈະມີສະໂມສອນຈັດງານ. ຈະຢູ່ທີ່ນີ້ ຫຼື ໜີໄປບ່ອນອື່ນ? ພໍ່ນາລຸງດານ້ອຍຮູ້ແຕ່ວ່າອະນາຄົດຂອງລາວບໍ່ໄດ້ຢູ່ໃນກຳມືຂອງລາວເອງອີກແລ້ວ. ແຕ່ສຳລັບຄົນອື່ນແລ້ວ, ອະນາຄົດຫາກໍເລີ່ມເປີດ. ຜູ້ຕິດຕາມຄົນຈີນພາພວກເຮົາໄປເບິ່ງຄາສິໂນໃນຍາມຕາເວັນກຳລັງຕົກດິນ. ລາວເວົ້າວ່າ ລາວຫາກໍໄດ້ເປັນພໍ່ຄົນມາໄດ້ 1 ເດືອນນີ້, ເມຍ ແລະ ລູກຂອງລາວຍັງຢູ່ທີ່ເມືອງຈີນ, ແຕ່ວ່າອີກບໍ່ນານກໍຈະຕາມມາຫາທີ່ນີ້. ນີ້ແມ່ນໂຄງການຍັກໃຫຍ່, ມັນຈະຂະຫຍາຍອອກໄປຈາກປ່າດົງຕຶບ ເກີດກາຍເປັນເມືອງ. ນີ້ແມ່ນສິ່ງທ້າທາຍສຳລັບຂ້ອຍ. ລາສເວກັສຢູ່ເທິງແມ່ນ້ຳຂອງ ຕາມພາສາຄົນຈີນ, ແຕ່ສຳລັບຊາວພື້ນເມືອງຢູ່ເຂດນີ້ແລ້ວ ແມ່ນເປັນການຝັນຮ້າຍທີ່ສຸດ. ແຕ່ວ່ານັ້ນເປັນພຽງແຕ່ການເລີ່ມຕົ້ນເທົ່ານັ້ນ. ຈີນຍັງມີແຜນການໃຫຍ່ໆອີກຫຼາຍແຜນການຕໍ່ໄປ. ຄົນລາວຕ້ອງຕັດສິນໃຈວ່າ ຈະເຮັດນຳ ຫຼືວ່າໜີໄປບ່ອນອື່ນໃນປະເທດລາວ, ຊຶ່ງວ່າບ່ອນນັ້ນທີ່ດິນຍັງເປັນຂອງຄົນລາວຢູ່.